ສະບາຍດີພີ່ນ້ອງ ທັງພາຍໃນ ແລະ ຕ່າງປະເທດພີ່ນ້ອງ ທີ່ເຂົ້າມາເບິ່ງມາຊົມຄລິບບ່າວວັນນີວັນນາ ກໍຢ່າລືມຕິດຕາມບ່າວວັນນີວັນນາອີກເດີ ເພື່ອເປັນກຳລັງໃຈພີ່ນ້ອງ ໃນການຊັບພອດໃນການເຮັດຄລິບຕໍ່ໄປພີ່ນ້ອງເອີຍ. ມື້ນີ້ບ່າວວັນນີວັນນາຊິພາພີ່ນ້ອງມາເບິ່ງບັນຍາກາດຍາມແລງ ພາຍໃນບ້ານຊີຊີພີ່ນ້ອງ ຫຼືວ່າຢູ່ຮົ້ວຢູ່ສວນທ່ານ້ຳພີ່ນ້ອງເອີຍ. ພາພີ່ນ້ອງມາເບິ່ງມາຊົມບັນຍາກາດ ເບິ່ງແລ້ວກະ ຖ້າມາຊົມກໍຢ່າລືມຕິດຕາມເດີພີ່ນ້ອງເດີ. ບັນຍາກາດຍາມແລງພີ່ນ້ອງ ທ່າເຮືອບ້ານຊີຊີ ເດັກນ້ອຍກຳລັງພວມຫຼິ້ນນ້ຳເລີຍ. ເຂົາເຈົ້າຫົດສວນ. ໂອ້ຍ ເບິ່ງຜູ້ບ່າວຫົດຜັກ. ຫາຜູ້ສາວຕິມາຫົດຊ່ວຍຫັ້ນ. ລົກຂະໜາດເນາະ. ອັນນີ້ກໍມີທາງຖິ້ມເລີຍເນາະ ນີ້ເນາະ. ເສຍດາຍ. ໂອ້ ລົກໄປຂາຍນຳແດ່ ຫຍ້າເກີດນຳຫຼັງ. ເບິ່ງຜັກສະຫຼັດນີ້ ຜັກສະຫຼັດ ຜັກກາດ. ທີ່ຜັກສະຫຼັດໃຜນີ້ນະ ຜັກຄຳບໍ່? ງາມຄັກ ງາມເຕີບເນາະ. ອູ້ ພວງຫອມປົ່ນພີ່ນ້ອງເອີຍ. ປູກໜ້ອຍບໍ່ໄດ້ຂາຍ ປູກຫຼາຍເປັນສິນຄ້າເດ້ເຂົາວ່າ. ໄປເບິ່ງບ່າວນ້ອຍເພິ່ນຂົນຂ້າງໝາກແຕງພີ່ນ້ອງເອີຍ. ພຸ້ນ ຜູ້ສາວຫົດໝາກແຕງ. ຜູ້ສາວ ປິ່ນໜ້າແມ່ນແດ່ຜູ້ສາວ. ຜູ້ສາວເມຍເຂົາພີ່ນ້ອງ. ໂອ້ ຄົນຂ້າງໝາກແຕງບໍ່? ໂອ້ຍ ບໍ່ປາກ ສົງໄສເມື່ອຍແຮງຫຼາຍພີ່ນ້ອງ. ພາພີ່ນ້ອງມາເບິ່ງວິຖີຊີວິດຢູ່ບ້ານນອກບ້ານນາພີ່ນ້ອງ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ເຮັດຮົ້ວເຮັດສວນ ປູກຜັກປູກຫຍ້າໄປຊັ້ນແຫຼະພີ່ນ້ອງ ພໍໄດ້ກຸ້ມຢູ່ກຸ້ມກິນພີ່ນ້ອງເອີຍ. ຄັນບໍ່ເຮັດກໍບໍ່ໄດ້ກິນໄດ້ຢາແລ້ວພີ່ນ້ອງເອີຍ. ຊິຂໍໝູ່ ໝູ່ກໍບໍ່ໃຫ້ເດ້ ຄັນບໍ່ແມ່ນພີ່ນ້ອງອີ່ຫຼີເຂົາກໍບໍ່ໃຫ້ແຫຼະ ຕ້ອງອາໄສຕົວເອງນະພີ່ນ້ອງເນາະ. ບໍ່ມີປານິນດອກ. ໝາກແຕງເພິ່ນພີ່ນ້ອງເອີຍ. ໂອ້ ໜ່ວຍໝາກໃຫຍ່ໆ. ໝາກແຕງເກົ່າແຕ່ເຫິງແລ້ວບໍ່? ເປັນໃດ ເມື່ອຍບໍ່ມື້ນີ້? ເມື່ອຍຢູ່ບໍ່ເຮັດຮົ້ວສວນ? ເຂີນກ້ອງອີກເດີ ເຂີນກ້ອງອີກພີ່ນ້ອງ. ບ່າວນ້ອຍແບກລາກຂ້າງໝາກຖົ່ວ ເມື່ອຍຫຼາຍ ບໍ່ປາກບໍ່ຕີງ. ມາເບິ່ງສາວອ້ວນຫົດຜັກອີກພີ່ນ້ອງເອີຍ. ໂອ້ ໝາກແຕງເພິ່ນພີ່ນ້ອງ ຕາສະອອນ. ໃຫຍ່ໄວເນາະ. ຢາກຊິໄດ້ເສຍເບ້ຍໃຫ້ນ້ອຍອີ່ຫຼີແຫຼະ ເບິ່ງຄັກລະ. ເອົ້າ ພະນັນກັນວ່າ ວັນທີ 14 15 ນີ້ ຄັນຫາກວ່າເພິ່ນໄດ້ຂາຍນີ້ແມ່ນໄດ້ເສຍເບ້ຍໃຫ້ເພິ່ນ. ຮະ? 14 15 ເດືອນຊິມາແລ້ວ ປີໃໝ່ນີ້. ແນ່ ຊິໄດ້ກິນເບ້ຍຟຣີແລ້ວຊັ້ນ. ເມື່ອຍບໍ່? ບໍ່ມີແຮງ. ບໍ່ມີແຮງ. ໂອ້ ຈັກຊົ່ວໂມງແລ້ວນີ້? ຈັ່ງໃດກໍແລ້ວເນາະ. ພຸ້ນ ຜູ້ສາວຫົວຂວັນລະ ເບິ່ງ ເອົາຜູ້ສາວນ້ອຍນີ້ກ່ອນ. ຜູ້ສາວອານົນ. ເມຍບ່າວນ້ອຍຫົດຜັກ ພຸ້ນ ບ່າວນ້ອຍແບກຂ້າງບັກຖົ່ວຢູ່ພຸ້ນ ຂ້າງບັກແຕງຢູ່ພຸ້ນ. ຈະລົກອີສັງ ວ່າຜູ້ສາວນ້ອຍ ຫົວ ໂອ້ຍ ເຂີນອີກເອີຍ ເຂີນກ້ອງອີກພີ່ນ້ອງ. ໂອ້ຍ ເບິ່ງໝາກຖົ່ວໝາກແຕງມັນງາມອີ່ຫຼີເດ້ພີ່ນ້ອງ. ງາມແທ້ງາມວ່າອີ່ຫຼີເດ້. ອັນນີ້ເພິ່ນກຳລັງພວມໃສ່ຂ້າງ. ໝາກແຕງບໍ່ງາມດອກ. ອັນວ່າໂຕນີ້ໝາກຖົ່ວຜູ້ໃດນີ້? ເພິ່ນຊາວເກັບເດ້ເນາະ. ມັນກໍຍັງເປັນຢູ່ເດ້ ຄັນຫົດນ້ຳຍັງເປັນຢູ່ເດ້ນີ້. ຄັນຫົດນ້ຳເລີຍນີ້ກໍຍັງໄດ້ຢູ່. ຖືກແລ້ວບໍ່ຈັກຫັ້ນ. ຕາຍເລີຍ. ຕາຍລະ. ຊິໄປໃສອີກມື້ໜ້າ? ນອນນາ? ບໍ່ ຂ້ອຍຊິມາຂີ່ຄວາຍ. ໂອ້ ມາໄລ່ຄວາຍ. ເຈົ້າຊິເອົາຂ້ອຍໄປໃສດຽວນີ້? ພຸ້ນແຫຼະ ຫວຽດນາມ ໄທແລນພຸ້ນແຫຼະ. ບໍ່ ມາແລ້ວບໍ່ແຕ່ເຂື່ອນ? ມາແລ້ວ. ດູແລມາແຕ່ທີ່ຈ້າງ. ມື້ອື່ນໄປຕໍ່ອີກ. ໄປ ໂອ້ຍ ມັນຈະວ່າງ ແຫມໄມ້ຄູນກາງບ້ານ. ໂອ້ ຄາບດຽວກໍຮອດພີ້. ຢ້ານຊິບໍ່ມີເວລາດອກ ມາໄປເຂື່ອນແລ້ວກໍຊິ ໄປໃສອີກ? ຄັນມາບາງທີມື້ໜຶ່ງສອງມື້ ບາງທີວ່າງກໍຊິນີ້ດອກ. ວ່າງວ່າຊັ້ນຊະ. ຊິຊອຍໄມ້ຄູນ ຜ່າໄມ້ຄູນ ຂ້ອຍປ້ຳໄມ້ຄູນ ແລ້ວຂ້ອຍຊິເອົາເຮັດໄມ້ບ້ານນະ. ໂອ້ ເອົາກົກໃຫຍ່ເຕີບບໍ່? ໂອ້ຍ ຈົນມີແກ່ນແລ້ວເວີຍ. ໂອ້ ໄດ້ຢູ່ດອກໜ້າຊາວ. ມ່ວງ ກສ ໝາກຫຼາຍຂະໜາດ. ອາບນ້ຳເຊບໍ່? ອາບເຊ. ເປັນອາບ. ໂອ້ ຜູ້ສາວສ່ຳນ້ອຍ ພີ່ນ້ອງເອີຍ ຜູ້ສາວບ້ານເຊສີ. ພຸ້ນ ເດັກນ້ອຍໄປອາບນ້ຳ. ດຽວຈັ່ງໃດຊິລົງໄປເບິ່ງເດັກນ້ອຍອາບນ້ຳ ພີ່ນ້ອງເອີຍ. ໂອ້ຍ ມັນເດ້ງຂຶ້ນມາຂ້າງເຟສອັນນັ້ນ ຜູ້ທີ່ຄົນຮັກເດີ ແພງ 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 ແພງ. ບໍ່ ລົງອາບຕິ ລົງອາບນຳຜູ້ສາວຫັ້ນ ອາຍກ້ອງອີກ. ພຸ້ນ ຜູ້ສາວທ່ານນີ້ກໍອາຍໄປໃຫຍ່ແຫຼະ. ບັນຍາກາດຍາມແລງ ອາກາດສົດໆ ພີ່ນ້ອງ ລົມເຢັນສະບາຍ. ຄິດ ຄິດຮອດຕອນຍັງນ້ອຍພີ່ນ້ອງເອີຍ ຕອນຍັງນ້ອຍແບບນີ້ແຫຼະ. ເຂົາເຈົ້າກຳລັງມາແຕ່ສວນພີ່ນ້ອງ. ໂອ້ ເຮືອທີ່ໃຊ້ສຳລັບການຫາກິນພີ່ນ້ອງເອີຍ ຫາປູຫາປາ. ມາແຕ່ສວນບໍ່? ຈະປູກຫຍັງຢູ່ຂ້າງໃນ? ເອົາ ບໍ່ໄດ້ປູກຢູ່ນາບໍ່? ບໍ່ໄດ້ປູກຢູ່ນາບໍ່? ກໍຍ້ອນທີ່ວ່າອັນນີ້ທອງແດງອອກມາເນາະ ເພິ່ນເຊົາປູກເນາະ. ເພິ່ນເຈາະ ເພິ່ນເຈາະນ້ຳເນາະ. ໂອ້ຍ ເຮືອໃໝ່ເບົາເນາະ. ເບົາສະບາຍ. ກໍຢ່າລືມຕິດຕາມບ່າວວັນນີວັນນາຍເດີພີ່ນ້ອງເດີ ເພື່ອເປັນກຳລັງໃຈຄລິບຕໍ່ໄປພີ່ນ້ອງເອີຍ. ເບິ່ງເດັກນ້ອຍເພິ່ນອາບນ້ຳ.